ນ້ຳມັນຖ້ວມຫຼາຍນີ້ແຊ່ ອັນນີ້ ປ່ຽນນ້ຳ ມັນຢາກຕາຍເລີຍ ມັນຕາຍແລ້ວເດ້ຕົວນີ້. ໂອເຄ ແລ້ວມັນຕິດດິນ. ນ້ຳເປື້ອນຫຼາຍ. ນີ້ແຫຼະ ອັນນີ້ປານໃດດອກ ປາຄໍ່ກິນມັນແຕ່ຍັງນ້ອຍໆ ກັບປາດຸກໃຫຍ່ກິນ. ເອົາອາຫານໄປ ໄຂ່ລະ ເຄິ່ງເລີຍເດ້. ໂອ້ ຂາຍມາຕົວໃຫຍ່ໆ ຂາຍມາຕົວນ້ອຍໆ. ນີ້ ໄກ່ພັນກະໄຂ່. ໂອ້ ເອີ ລູກເພິ່ນໄດ້ ລູກເພິ່ນນີ້ແຫຼະ ຢູ່ໃນຄອກ ຢູ່ໃນຄອກໄກ່ໄຂ່ຫັ້ນ. ຈະຕົກອີກ ຈື່ໆໆ. ຈະຕີເບິ່ງນະ ຈະຕີເບິ່ງ. ເຂົ້າສອບນີ້ຄືວ່າສອງສາມມື້ຄືວ່າໝົດ. ເລືອກເທື່ອລະໜ້ອຍ ເຂົາອ່ອຍຂຶ້ນມາຊື່ໆດອກ. ປາໃນກັບປາປາງຕົວໃຫຍ່. ສີທອງຄວາມງາມ. 2 ປີ ປີທີສາມແລ້ວເດ້ ປາໃນ. ເປັນພໍ່ພັນແມ່ພັນແນ່ເນາະ. ພໍໄດ້ແຍກເພິ່ນ. ປາກິນຫຍ້າຫັ້ນ ບໍ່ສູ້ກິນ. ໃຫຍ່ເດ້ປາກິນຫຍ້າ. ເພິ່ນບໍ່ມາ ອັນນີ້ປາກິນຫຍ້າ. ໄປແຖວນ້ຳເລິກໆ. ເຂົ້າກ້ອງໝູ່ອີກ. ຢືນຖ່າຍຮູບດີໆ. ສະບາຍດີເດ້ລູກ ສະບາຍດີເດ້. ຊ່າງມາຂີ້ຮ້າຍແທ້ ຂີ້ຮ້າຍແທ້. ໄປເກືອກຂີ້ດິນເດ້. ໄປຫຍອກນຳໝູ່ຈ້ະ. ໂກໂກ ໂກໂກ ມິໂກ້ ມິໂກ້ ສີຈະງາມຂະໜາດ. ໂພດ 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 ເພິ່ນລາກແອວເພິ່ນໃສ່ເຈົ້າ. ຈັກຄືກັນໄດ໋ວ່າຈະຖ່າຍຮູບ.